ຈັກບາດ? ໄດ້ ນ້ຳຕອນ ນ້ຳບອກເດີພີ່ນ້ອງເດີ ບໍ່ບອກກໍຊິເອົາໃຫ້ໂລດລະນີ້. ນ້ຳກະປຸ້ນ ນ້ຳກະປຸ້ນ. ມາເດີ ຊິມປາແດກເດີ ບັກນັດສົ້ມ ບັກສົ້ມກໍເອົາມາຊິມໃສ່ປາແດກນີ້ພີ່ນ້ອງມາ ຫວານກໍມາກິນກັບປາແດກນີ້ 2 ໂລ 2 ໂລ. ເອົາຫຍັງມາ ວ່າ ຫຳ ຮະ ເບິ່ງເອົາ ເບິ່ງເອົາ ຫຳເອົາ ໂຕໃດແຊບໆເລີຍ ເອົາ ອ້າວ ຕື່ມຊະໜ້ອຍໜຶ່ງ ພໍມີແຮງ. ສອງເທື່ອ 15. 30. ໄວ ໄວ ໄວ. ໃຈ ເອົາແລ້ວບໍ່ປາທູນະ? ຍັງ. ເຈົ້າເຄີຍເອົາປາທູ ເອົາຈັກໂລ? ເອົາ 5 ໂລເນາະ ເອົາເລີຍເນາະ ຈັກໜ້ອຍຊິບໍ່ທັນເຂົາ. ຊິໄດ້ຈ້າງໃຫ້ມາດອກຈັກໜ້ອຍ ບໍ່ເຫັນມາຈັກເທື່ອ ບໍ່ໄດ້ມາເຫິງແລ້ວເນາະ ມາຢູ່ບໍ່? ເຮົາບໍ່ຮອດບໍ່? ດູ 5 ໂລ ຕີນ ເອົາ 3 ໂລ ມັນຍັງຢູ່ 3 ໂລ. ເອົາຫຍັງດີພີ່ນ້ອງ ເອົາຫຍັງດີ? ຊີ້ນ ຫາເບິ່ງ ຫາເບິ່ງ ເອົາໂຕໃດ? ສອງບໍ່? ໂອ້ ຍັງສອງສາມໂຕ ເດີ ເອົາລຸງໂຕໃດ ລູກຊີ້ນແຊບໆ ເດີ ເອົາໂລດ ຮະ? ດັກແດ້ຂ້ອຍບໍ່ໄດ້ເອົາມາເດີຄ່ະເດີ ນັດມາບໍ່ພໍ້ກັນເນາະ ເອົາມືໃໝ່ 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 ນັດຮອມໃຫ້ພໍ່ເຈົ້າ. ນີ້ແຫຼະເນື້ອບໍ່ເອັນ ເນື້ອມັນຍັງເອັນຢູ່ ໂຕວ່າບໍ່ເອັນ ບໍ່ເອັນ ເມືອງເພິ່ນເປັນເອັນຢູ່. ໂອ້ ປີລະເທື່ອໄວ້ລົງຕະຫຼາດນີ້ເນາະ ບໍ່ແມ່ນ ມາເລີຍ ບໍ່ໄດ້ຮອດພີ້ ບໍ່ ວ່າບໍ່ເຫັນວ່າເຮົາກໍວ່າປີລະເທື່ອຕົວເນາະ. ຄັນບໍ່ລູກສັ່ງຂອງແດ່ນີ້ກໍບໍ່ໄດ້ມາໄດ້. ບັກສ່ຽວແຮ່ງບໍ່ມາຈັກເທື່ອ ບັກຫ່ານະ ແລ້ວໂລດອັນນັ້ນ ເອີຍ ເອົາໄປເບິ່ງແມ່ມັນຄຸ້ມນຳອັນນັ້ນ. ຕີນໄກ່ 20 ພັນ ລະ ລະ ລູກລະ ຫຍັບເຂົ້າໄປລູກ. ໂອ້ຍ ກໍແມ່ນຫັ້ນແຫຼະເນາະ ອ່ານຕິຂຽນ.